ສະບາຍດີທຸກຄົນ, ມື້ນີ້ເຮົາໄດ້ມາບ້ານເຮົາໄດ໋ເນາະ, ມາບ້ານນາຮັງ ເມືອງໄຊບົວທອງ ແຂວງຄຳມ່ວນເນາະ. ອັນນີ້ເປັນໂຄບ້ານນາກະດອມເນາະ, ເປັນທາງເຂົ້າບ້ານເຮົາ. ເຂົ້າໄປແລ້ວເຮົາຊິລ້ຽວຊ້າຍເນາະ, ເຂົ້າບ້ານເຮົາປະມານ 1 ກິໂລ, ຖ້າຕົງໄປເລີຍຊິເປັນບ້ານຜາສອງເນາະ. ອັນນີ້ເຮົາໄດ້ຖ່າຍຂາມາທຸກຄົນ, ຖ່າຍຂາເມືອພຸ້ນແຫຼະເນາະ. ທາງເສັ້ນນີ້ຊິເຂົ້າໄປບ້ານປາກ້ວຍດົງ ປາກ້ວຍຖົງເນາະ, ຖ້າລ້ຽວຊ້າຍຊິຂຶ້ນໄຊບົວທອງ, ຖ້າລ້ຽວຂວາຊິລົງບ້ານຜາໂຂງ ຫຼືວ່ານາກະຖາງໄປພຸ້ນແຫຼະເນາະ. ອັນນີ້ເປັນເສັ້ນທາງເຂດຊົນນະບົດໃນເມືອງໄຊບົວທອງ ແຂວງຄຳມ່ວນໄດ໋ເນາະ. ອັນນີ້ຂ້າງໃນບ້ານນັ້ນມັນຊິເປັນໝູ່ບ້ານສອງສາມໝູ່ບ້ານເນາະ, ເປັນຊົນເຜົ່າລາວເທິງເນາະທຸກຄົນ ຫຼືວ່າຊົນເຜົ່າບລູເນາະ. ອັນນີ້ເຮົາກໍໄດ້ມາຮອດເຄິ່ງທາງແລ້ວ ໄດ້ເກັບພາບບັນຍາກາດໃຫ້ທຸກຄົນເບິ່ງນຳເນາະ. ອັນນີ້ເຮົາກໍໄດ້ກຳລັງຊິຂີ່ລົດເມືອບ້ານນາກະຖາງພຸ້ນແຫຼະທຸກຄົນເນາະ. ອັນນີ້ເຮົາກໍໄດ້ມາຢູ່ເຄິ່ງທາງລະ ໄປຕິດລົດເມືອນຳກັນ. ເສັ້ນທາງນີ້ ຖ້າວ່າຝົນຕົກນ້ຳແກ່ງຊິໄປບໍ່ໄດ້ທາງເສັ້ນນີ້ ເພາະຕໍ່ໜ້ານີ້ຊິມີທາງຂາດນະ. ໃຜໄປກໍໃຫ້ລະມັດລະວັງແດ່ເນາະ ຢູ່ນີ້ນີ້ ເພາະວ່າລະຫວ່າງກາງນາກະດອມກັບປາກ້ວຍດົງນີ້ເປັນທາງຂາດເນາະ ຢູ່ນີ້. ຊິມີທາງເວັ້ນລະ ຖ້າໄປຫັ້ນ ອໍ ເປັນທາງຂາດ ຊິເປັນມານີ້ ທາງຂາດ. ຖ້າຍາມນ້ຳແກ່ງຂຶ້ນວ່ານ້ຳຫຼາຍ ຊິໄປບໍ່ໄດ້. ນີ້ລະຫວ່າງກາງບ້ານນາກະດອມຫາບ້ານປາກ້ວຍດົງເນາະ. ໃກ້ຊິເຂົ້າກາງບ້ານກ້ວຍດົງ ເຮົາຊິໄດ້ຖ່າຍພາບແບບເຮົາໄດ້ຂີ່ລົດຜ່ານຫັ້ນນະ ຜ່ານທາງ. ໄດ້ຂີ່ລົດຜ່ານໂຂບາງກ້ວຍດົງມາແລ້ວເປັນທີ່ຮຽບຮ້ອຍ. ມາເຫັນແລ້ວປະຕູໂຂງ ເພາະວ່າທາງເສັ້ນນີ້ມັນ ລືມຖ່າຍໃຫ້ເບິ່ງວ່າ ທີ່ວ່າທາງເຂົ້າໄປຖ້ຳນ້ຳຫຼອດເນາະ ເຮົາກໍເອົາເມືອແດ່ທຸກຄົນ. ໂຮງຮຽນກຳລັງສ້າງໃໝ່. ຕັດພາບມາບາດນີ້ກໍເຮົາມາຮອດ ໃກ້ຊິຮອດບ້ານນາກະຖາງເລົ່າແລ້ວນະ.